ນີ້ ຮະ? ໂດຍ ໂດຍ. ເຈົ້າອາບນ້ຳແລ້ວບໍ່? ອາບນ້ຳແລ້ວ. ແມ່ບໍ່ສະບາຍນະ ເຈັບແຮງຢູ່ບໍ່ນາງເອີຍ? ເຈັບຄືຢູ່ ເຈັບແບບຖີ່ໆຢູ່ເດ້. ເຈັບຖີ່ໆ. ມາກິນເຂົ້າກ່ອນ. ເຈົ້າໄປບອກນ້ອງມານອນນຳກໍໄດ້ເດີ ເດີ ເດີ ນີ້ນະ ດຽວມື້ອື່ນເຊົ້າເຮົາຊິເມືອແຕ່ເຊົ້າ. ຮະ? ແລ້ວມັນເຈັບເລືອດບໍ່ໄດ້ອອກ. ອ້າວ ເວລາມັນເປັນແຮງນັ້ນ ໃຜຊິຮູ້ເນາະ. ໂຕຊິຈັບໂທລະສັບທັນບໍ່? ເວລາມັນນີ້ຂຶ້ນມາແຮງ ໂຕຊິໄປຮູ້ໄດ້ຈັ່ງໃດ? ບຸກໄປເລີຍ ເຫັນບໍ່ ເມຍຂ້ອຍຕອນນັ້ນກໍຕົກເລືອດຢູ່ນີ້ແຫຼະ ແບບຫຼັບໃນລົດໄປເລີຍ ຕາຍຄືນເທື່ອໜຶ່ງເດ້ ເມຍຂ້ອຍ ເຄີຍເປັນຄືກັນນະ. ເມຍວ່າໄດ້ ລາວກໍວ່າເມຍລາວເປັນຄືກັນແບບນີ້ ຕາຍຄືນເທື່ອໜຶ່ງລາວວ່າ ຄັນມັນເປັນແລ້ວຄືນັອກໄປເລີຍໄດ໋ລາວວ່າ. ແບບຢູ່ຊື່ໆ ປົກກະຕິນີ້ແຫຼະ ແບບເລືອດອອກ ສະຫຼົບໄປເລີຍ. ເອົາ ພີ່ນ້ອງເອີຍເນາະ ເປີດຄລິບມາກະພົບພໍ້ກັນກັບລຸງເຮີມຢູ່ຫ້ອງ ພີ່ນ້ອງເອີຍ ກຳລັງຊິເກັບເສື້ອຜ້າໃສ່ກະເປົາຕຽມໄວ້ ມື້ອື່ນເຊົ້າຊິໄດ້ເມືອແຕ່ເຊົ້າ. ເພາະວ່າແມ່ນ້ອງເນ່ໆເພິ່ນບໍ່ສະບາຍ ພີ່ນ້ອງເອີຍ ເພິ່ນກໍເປັນແຕ່ມື້ວານນີ້ແຫຼະ. ຕອນແລກລຸງກໍຊິລົງເມືອມື້ນີ້ເນາະ ພີ່ນ້ອງເນາະ ພໍດີວ່າຝົນຕົກ ພີ່ນ້ອງເອີຍ ຍາກນຳລົດນຳລາງ ກໍຕື່ນມາກັບຝົນເທລົງມາບໍ່ຢຸດບໍ່ຢ່ອນ ຕອນນີ້ກໍຍັງບໍ່ທັນໄດ້ເຊົາຢູ່ ພີ່ນ້ອງ ຟ້າຝົນກໍບໍ່ເປັນໃຈເລີຍ. ຕອນແລກວ່າຊິໃຫ້ເບົາໄລອອກໄປສົ່ງ ອັນຢູ່ຄິວລົດເຊໂປນເນາະ ພີ່ນ້ອງເນາະ ເພາະວ່າທາງບ່າວບຸນບ້ານປ່າເພິ່ນກະຕິດວຽກຢູ່ວ່າຊັ້ນ ວ່າເພິ່ນເມືອບໍ່ໄດ້ ພີ່ນ້ອງເນາະ. ຖ້າເພິ່ນເມືອບໍ່ໄດ້ກະວ່າຊິນັ່ງລົດໂດຍສານເມືອວ່າ ແຕ່ວ່າທີ່ນີ້ຝົນຕົກບໍ່ຢຸດບໍ່ຢ່ອນ ກະດູຕົນເບົາໄລນຳແດ່ເນາະ ເບົາໄລກະ ລາວກໍຂີ່ລົດຈັກຫັ້ນນະ ພີ່ນ້ອງ ເຮົາວ່າຢ້ານວ່າເປັນຈັ່ງໃດນະ ເປັນຫັ້ນເປັນນີ້ມາ ຢ້ານວ່າມັນຍາກ ສົມມຸດວ່າພາກັນເມືອແລ້ວລົດເກີດອຸບັດຕິເຫດ ລົດລົງລົດລົ້ມເນາະ ຝົນຕົກແຮງ ພີ່ນ້ອງເອີຍ ມື້ເຊົ້ານີ້ກໍໄດ້ ກໍເລີຍວ່າ ໂອ້ຍ ລໍໃຫ້ຝົນເຊົາກ່ອນດອກ ເບົາໄລເອີຍ ວ່າ ລໍໃຫ້ຝົນເຊົາແດ່ ບັດພໍດີວ່າບຸນມາ ບຸນກໍເລີຍວ່າຝົນຕົກແຮງ ລົດເບິດແລ້ວ ດຽວນີ້ຢູ່ເຊໂປນ ໄປເມືອບ້ານນະ ວ່າຊັ້ນວ່າ ເພາະວ່າເພື່ອຝົນຊິຫ້ວຍຊິຫຍັງກໍເກືອບທ່ຽງແລ້ວເນາະ ລຸງກໍເລີຍວ່າຊິໃຫ້ບ່າວບຸນໄປສົ່ງຢູ່ເຊໂປນ ແຕ່ວ່າລົດມັນເບິດແລ້ວ ລົດມັນອອກແຕ່ເຊົ້າສຸດນະ ປະມານ 6 ໂມງເນາະ ພີ່ນ້ອງເນາະ 6 ໂມງເຊົ້າ ສວຍສຸດກໍປະມານ 11 ໂມງນະ ພີ່ນ້ອງເນາະ. ມັນເລີຍເວລາລົດອອກ ໄດ້ລົດອອກມື້ລະສອງຖ້ຽວ ພີ່ນ້ອງເອີຍ. ຄັນເຮົາຊິຂີ່ລົດເມລົດຫວຽດເມືອບັດ ບໍ່ຮູ້ວ່າຊິເວົ້າແບບໃດ ກັບອີກຢ່າງລຸງກໍບໍ່ຮູ້ຈັກວ່າຊິຂຶ້ນຢູ່ໃສນຳຫັ້ນແຫຼະ ອັນວ່າລົດຫວຽດຫັ້ນນະເນາະ. ເພາະວ່າຕອນນີ້ລຸງພັກຢູ່ພີ້ ພີ່ນ້ອງເອີຍ ຕິດຊາຍແດນ ຈາກຊາຍແດນລົງໄປຮອດໝ່ອງຂຶ້ນລົດ ອັນວ່າໂດຍສານເມືອງເຊໂປນຫັ້ນກະໄກນະ ປະມານ 80 ຫຼັກພຸ້ນ ຈາກຊາຍແດນໄປນີ້ເນາະ ໄປຮອດອັນວ່າ ອັນໝ່ອງຂຶ້ນລົດນະ ວ່າຊິໃຫ້ບ່າວໄລໄປສົ່ງ ມື້ເຊົ້ານີ້ຝົນບໍ່ຕົກແຮງແດ່ ກໍບໍ່ແມ່ນວ່າບໍ່ໄດ້ຢາກເມືອເດ້ ພີ່ນ້ອງ. ບາງຄົນວ່າລຸງຄືບໍ່ເມືອ ຈັ່ງຊັ້ນຈັ່ງຊີ້ນະ ພີ່ນ້ອງເນາະ. ກັບອີກຢ່າງກໍເລື່ອງການເດີນທາງນີ້ ເຮົາມານຳໝູ່ນຳພວກ ເຮົາກໍບໍ່ໄດ້ສະດວກເມືອ ບໍ່ແມ່ນລົດເຮົາເອງ. ໝູ່ກໍມານຳກັນ ກະໝູ່ແບບວ່າໝູ່ຍັງມີວຽກມີງານຢູ່ເນາະ ພີ່ນ້ອງເນາະ. ກະເຮົາກະ ຄັນໝູ່ວ່າໝູ່ມີວຽກ ເຮົາກະຈັກຊິເວົ້າແນວໃດລະ ກໍມີແຕ່ວ່ານັ່ງລົດໂດຍສານເມືອ ແລ້ວເພາະວ່າບຸນລາວກໍຕິດວຽກຢູ່ນະ ພີ່ນ້ອງເນາະ. ລຸງກະວ່າຊິນັ່ງລົດໂດຍສານເມືອ ເພາະວ່າເຮົາກະບໍ່ຢາກລົບກວນໝູ່ຫັ້ນແຫຼະ ວ່າງ່າຍຊະ ເພາະວ່າລາວກໍມີວຽກ ຄັນຊິເມືອສົ່ງເຮົາກໍຈັກແນວໃດຢູ່ຫັ້ນນະ ພີ່ນ້ອງເນາະ. ລຸງກໍເລີຍວ່າ ເອົ້າ ຊັ້ນນີ້ຊິນັ່ງລົດໂດຍສານເມືອ ລອກບໍ່ບຸນໄດ້ ວ່າຊິໃຫ້ບ່າວໄລໄປສົ່ງຍາມມື້ເຊົ້າວ່າ ເວົ້າກັນມື້ຄືນນີ້ເນາະ ພີ່ນ້ອງເນາະ. ແລ້ວບັດບໍ່ໄດ້ເມືອຊ້ຳ ພີ່ນ້ອງເອີຍ. ມື້ນີ້ກໍເຫັນຫຼາຍຄູ່ຫຼາຍຄົນຢູ່ຄອມເມັນເຂົ້າມາວ່າ ລຸງເຮີມຄືບໍ່ເມືອບ້ານ ຈັ່ງຊັ້ນຊີ້ນະ ພີ່ນ້ອງເອີຍເນາະ. ມີແຕ່ມື້ອື່ນ ພີ່ນ້ອງເອີຍ ລຸງຊິເມືອແຕ່ເຊົ້າ ມື້ອື່ນເກັບເສື້ອຜ້າໄວ້ກ່ອນ ເນາະ ມີແຕ່ວ່າເກັບເສື້ອຜ້າໄວ້ກ່ອນພີ່ນ້ອງເອີຍ ລຸງຕຽມໄວ້ກ່ອນ ເກັບເສື້ອຜ້າໄວ້ ມື້ອື່ນຊິເມືອ. ຕອນນີ້ກະພັບເສື້ອຜ້າໄວ້ເນາະ ຕອນແລກກະວ່າຊິໃຫ້ບ່າວຊຽງພາເມືອ ແຕ່ວ່າບ່າວຊຽງກະວ່າເພິ່ນຢາກຢູ່ຮອດສິ້ນເດືອນ ວ່າຊັ້ນວ່າ ວ່າຈະຢູ່ຮອດສິ້ນເດືອນ ລຸງກະເຫັນວ່ານ້ອງນຸ່ງເພິ່ນບໍ່ວ່າງ ກະເຮົາກະບໍ່ຢາກລົບກວນແຫຼະພີ່ນ້ອງເອີຍເນາະ. ກະຄັນເພິ່ນວ່າ ລຸງຊິເມືອບໍ່ ເຮົາຊິເມືອສົ່ງ ກະອັນເພິ່ນເອີ່ຍມາກະບໍ່ເປັນຫຍັງ ເພິ່ນບໍ່ເອີ່ຍເຮົາກະບໍ່ກ້າຊວນແຫຼະ ເວົ້າງ່າຍຊະ. ໂດຍ ມາເດ້ ພັບເສື້ອຜ້າກ່ອນເດ້ ພັບເສື້ອຜ້າກ່ອນ. ເສື້ອຜ້າໄດ ດຽວຕຽມເມືອມື້ອື່ນເຊົ້າໄດ໋ ເມືອແຕ່ເຊົ້າໄດ໋ມື້ອື່ນນະ. ເຊົ້າບໍ່? ເຊົ້າຢູ່ບໍ່ບຸນເດີ. ສະບາຍດີເດີ. ໂດຍ ສະບາຍດີພີ່ນ້ອງເອີຍ. ເຮີ້ຍ ເມຍກໍບໍ່ສະບາຍ ວ່າຊິເມືອມື້ອື່ນ ເພາະວ່າແມ່ນ້ອງນີເນ່ເພິ່ນຊິໄປໂຮງໝໍມື້ອື່ນ ກໍເລີຍຕຽມໄວ້ ມື້ອື່ນເຊົ້າມາແລ້ວຫອບໂລດນະວ່າ ຊິໄປກັບບໍ່ຕ້ອງພີ່ນ້ອງເອີຍ. ທັງລຸງບຸນລາວມີວຽກຢູ່ ຕິດວຽກຢູ່. ປະມານພຸ້ນເນາະ ສິ້ນເດືອນບໍ່? ສິ້ນເດືອນ ອັນສິ້ນເດືອນ ຕິດຕາມເບິ່ງ. ຕຽມໄດ້ໄດ໋ ກະເປົານີ້ໄດ໋ ຂ້ອຍພັບໄດ້ໄດ໋. ຕຽມພັບໄວ້ໄດ໋ ມື້ອື່ນເມືອແຕ່ເຊົ້າໄດ໋ນີ້ນະ. ໂດຍ ຄັກເດ້. ເອົາ ອັດຄລິບໄດ້ເນາະ. ໂດຍ ໂອ້ ພີ່ນ້ອງເອີຍ ເນາະ ເອີຍ ຝົນກໍບໍ່ຢຸດບໍ່ຢ່ອນເລີຍ ໂອ້ຍ ພີ່ນ້ອງເອີຍ. ໂດຍ ມີແຕ່ວ່າຝົນຕົກກໍເມືອໄດ້ຊື້ຢູ່ບໍ່ ເສື້ອກັນໜາວ ອັນເສື້ອກັນຝົນກັນເຟັນນະ? ຊື້ໃຫ້ເດ້. ມີແຕ່ຂອງເຈົ້ານະບໍ່? ມີແຕ່ຂອງຂ້ອຍນະ. ຂ້ອຍມີຢູ່ສອງອັນ. ໃຄຢູ່. ແຕ່ວ່າໂຕໜຶ່ງມັນຊິບາງ. ບາງກໍບໍ່ເປັນຫຍັງ ຂໍອັນນີ້. ສະບາຍດີເດີ ໂດຍ ພີ່ນ້ອງເດີ. ໂຊເຟີໄລ່ແລ້ວເມືອສົ່ງມື້ອື່ນນີ້ ບິດຈີນ ຄາວດຽວ ນ້ຳມັນເຕັມຖັງ ຄາວດຽວ ຄາວດຽວ. ໂອ້ຍ ເພາະເພິ່ນວ່າຊິໄປນັ່ງລົດໂດຍສານເມືອກັບມັນປຽກ ມັນໄປບໍ່ໄດ້ພີ່ນ້ອງເອີຍ. ເນາະ ເພາະວ່າບັງເອີນ ເພາະວ່າຂ້ອຍຊິເມືອຢູ່ແລ້ວນະ. ໂດຍ ເມືອເລີຍ. ພໍດີວ່າບໍ່ໄດ້ກໍຊິເມືອພໍດີ. ເມື່ອຍ ແມ່ນ້ອງນີ້ລາວຈັກ ຢ້ານບໍ່ມີຄົນມານອນນຳຊະຈັກນີ້ນະ. ນອນຂ້າງບໍ່ ນອນໂຮງໝໍບໍ່? ຢູ່ໂຮງໝໍ. ບໍ່ໄດ້ເນາະ ເມືອນອນເຮືອນນະ. ມື້ອື່ນນີ້ຊິມາໃໝ່ວ່າຊັ້ນ ວ່າຊິໂທຫາຢູ່. ເພິ່ນຊ່ວງແລງໆຫັ້ນໂທໄປແລ້ວພີ່ນ້ອງເອີຍ ລຸງກໍໂທໄປຕະຫຼອດຫັ້ນແຫຼະ ວ່າໃຫ້ອັນວ່າເອົານ້ອງເອົານຸ່ງມານອນນຳແດ່ເດີວ່າ ເພິ່ນວ່າ ບໍ່ເປັນຫຍັງດອກ. ຂ້ອຍກໍ ໂອ້ຍ ຢ່າປະໝາດໄດ໋ນາງເອີຍວ່າ ໂອ້ຍ ໂທລະສັບຢູ່ນຳມືຢູ່ ເພິ່ນວ່າ ໂອ້ຍ ຂ້ອຍວ່າເວລາມັນເປັນມາແຮງໆ ໜ້າມືດ ກົດໂທລະສັບບໍ່ຖືກພຸ້ນເດ້ ຂ້ອຍວ່າເນາະ. ບໍ່ເຫັນຫຍັງ. ເວລາມັນເປັນ ນີ້ນະ ມັນເບິ່ງຫຍັງບໍ່ໄດ້ຮູ້ເລື່ອງເດ້ນາງເອີຍວ່າ ເພິ່ນວ່າມີແຕ່ວ່າບໍ່ເປັນຫຍັງວ່າຊັ້ນວ່າ ມີແຕ່ວ່າອັນນີ້ ເບິ່ງ ໂທໄປໃໝ່ກ່ອນພີ່ນ້ອງເອີຍ ເປັນຫ່ວງເດ້. ພີ່ນ້ອງ FC ກໍຍັງວ່າ ໂອ້ຍ ລຸງເຮີມຄືໃຈດຳແທ້ວ່າຊັ້ນ ມັນຄືບໍ່ມີເມືອຫາເມຍ. ເມືອເນາະ. ເວົ້າງ່າຍໆກໍຄືຝົນຕົກລິນແຫຼະ ເມືອບໍ່ທັນນີ້ແຫຼະພີ່ນ້ອງເອີຍ ມັນບໍ່ສະດວກພ້ອມ. ຄັນຊິວ່ານັ່ງລົດໂດຍສານກໍໄກເດ້ ຈາກນີ້ໄປຮອດໝ່ອງຂຶ້ນລົດ. ມື້ອື່ນນີ້ໄຄແດ່ ເພາະວ່າມື້ແລງນີ້ນອນນຳກັນກໍບໍ່ໄດ້. ມື້ເຊົ້າກໍຕື່ນແຕ່ເຊົ້າ. ໂດຍ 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 ສະບາຍດີ. ສະບາຍດີ. ໂດຍ ເອົາ ສະບາຍດີປ້າລຸງຢູ່ລູກ. ສະບາຍດີປ້າລຸງບໍ່? ເຂົາມາຖ່າຍຄລິບບໍ່? ເບິ່ງເອົານະ. ໂດຍ ສະບາຍດີ. ອາບນ້ຳແລ້ວ. ນີ້ ຮະ? ໂດຍ ໂດຍ. ເຈົ້າອາບນ້ຳແລ້ວບໍ່? ອາບນ້ຳແລ້ວ. ແມ່ບໍ່ສະບາຍນະ ເຈັບແຮງຢູ່ບໍ່ນາງເອີຍ? ເຈັບຄືຢູ່ ເຈັບແບບຖີ່ໆຢູ່ເດ້. ເຈັບຖີ່ໆ. ບໍ່ກິນເຂົ້າກ່ອນ. ເຈົ້າໄປບອກນ້ອງມານອນນຳກໍໄດ້ເດີ ເດີ ເດີ ນີ້ນະ ດຽວມື້ອື່ນເຊົ້າເຮົາຊິເມືອແຕ່ເຊົ້າ. ຮະ? ແລ້ວມັນເຈັບ ເລືອດບໍ່ໄດ້ອອກ. ອ້າວ ເວລາມັນເປັນແຮງນັ້ນ ໂຕຊິຈັບໂທລະສັບທັນບໍ່? ເວລາມັນນີ້ຂຶ້ນມາແຮງ ໂຕຊິໄປຮູ້ໄດ້ຈັ່ງໃດ? ບູບໄປເລີຍ ເຫັນບໍ່ ເມຍຂ້ອຍຕອນນັ້ນກໍຕົກເລືອດຢູ່ນີ້ແຫຼະ ແບບຫຼັບໃນລົດໄປເລີຍ ຕາຍຄືນເທື່ອໜຶ່ງໄດ໋ເມຍຂ້ອຍ. ເຄີຍເປັນຄືກັນໄດ໋. ເມຍວ່າໄດ້ ລາວກໍວ່າເມຍລາວເປັນຄືກັນແບບນີ້ ຕາຍຄືນເທື່ອໜຶ່ງລາວວ່າ ຄັນມັນເປັນແລ້ວຄືນັອກໄປເລີຍໄດ໋ລາວວ່າ. ແບບຢູ່ຊື່ໆ ປົກກະຕິນີ້ແຫຼະ ແບບເລືອດອອກ ສະຫຼົບໄປເລີຍ. ມີແຕ່ວ່າເອົາສາວນຸ່ນມານອນນຳກໍໄດ້ ເກງໃຈຫຍັງ ກໍເວຍແທ້ ນ້ອງນຸ່ງເຮົາ ເຮົາກໍ ມີຢູ່ ປາກແຫຼ້ເບິດແລ້ວຫັ້ນນະ. ດຽວພໍ່ຊິເມືອມື້ອື່ນແຕ່ເຊົ້າໆ ມື້ອື່ນນະ ມັນເມືອບໍ່ທັນມື້ນີ້ນະ. ຝົນຕົກພີ່ນ້ອງ ບໍ່ວ່າບໍ່ວາຍເລີຍ. ພີ່ນ້ອງຍັງວ່າ ໂອ້ຍ ຍັງຄອມເມັນວ່າລຸງໃຈດຳແທ້ວ່າຊັ້ນ ລູກເມຍຢູ່ບ້ານບໍ່ເມືອ. ໂອ້ຍ ການເດີນທາງມັນບໍ່ສະດວກສະບາຍປານໃດພີ່ນ້ອງເອີຍ. ຄັນຝົນບໍ່ຕົກນະ ມັນກໍບໍ່ຍາກປານໃດດອກ ຄັນຝົນບໍ່ຕົກນະ ມັນຍາກນຳຝົນຕົກນີ້ແຫຼະ. ມັນງ່າຍຢູ່. ໂດຍ. ກໍໄມ່ໃຊ່ໄດ້ເສຍ ບໍ່ ນັ່ງລົງ ນັ່ງລົງ ກິນເຂົ້າເດີ ໄປເດີ. ໂດຍ ໄດ້ຫຍັງກິນ? ກິນເຂົ້າແຊບຢູ່ບໍ່? ບໍ່ ເຂົ້າບໍ່ແຊບ ບໍ່ຢາກດອກ ແຕ່ວ່າເຮັດໃຫ້ລູກກິນແລ້ວມັນຊິຫຼໍ່. ມື້ອື່ນຊິໄປຈັກໂມງ ຄິດວ່າມື້ອື່ນນະ? ບໍ່ຮູ້ຄືກັນ. ໃຫ້ພໍ່ລົງ ບາງເທື່ອຄັນເມືອຮອດພຸ້ນ ຄັນບໍ່ທັນໄດ້ໄປ ກໍຊິໃຫ້ບ່າວໄລເຂົ້າໄປສົ່ງໃນບ້ານກ່ອນ ບໍ່ໄດ້ຊິໄປຢ້ຽມພໍ່ລາວຢູ່ບໍ່? ໄປຢູ່ລະຫວາ? ໄປຢູ່. ໄປຢ້ຽມປະຕູລາວຫວາ? ໂດຍ. ກໍຊິໃຫ້ບ່າວໄລເຂົ້າໄປສົ່ງໃນບ້ານ ກໍຊິອອກມາພ້ອມກັນຫັ້ນນະ. ຊິເມືອແຕ່ເຊົ້າເຕີບຢູ່ ມື້ອື່ນນີ້ກໍໄດ້. ເພື່ອລົງຮອດພຸ້ນກໍຄືເກືອບທ່ຽງພຸ້ນລະ. ປະມານ 11 ໂມງນີ້ແຫຼະ. ມາໄດ້ຫາແມ່ແລ້ວກໍມັນກໍເດິກເນາະ ແລ້ວເພິ່ນກໍນອນ ຕື່ນພັກຜ່ອນນອນ. ລົງໄປຮອດຢູ່ໃນປະມານບ່າຍນີ້ແຫຼະ. ປະມານບ່າຍທ່ຽງນີ້ແຫຼະ ເພາະເພື່ອພັກລົດພັກລາງນຳແດ່. ຫາໄຄຢູ່ ອາກາດມັນເຢັນ ຝົນມັນຕົກຢູ່ເດ້. ແມ່ນ. ຍິງຍາວໄດ້ຢູ່. ເອົານ້ອງມານອນ ໂທບອກເຂົາກໍໄດ້ຫັ້ນເອີຍ. ເອົາສາວນຸ່ນນະມານອນນຳກໍໄດ້. ກໍອາກາດຕາກມັນແຮງ ກໍຊິໂທໃຫ້ເຈົ້າຮັບເອົາ ເພິ່ນໄປນອນດີພຸ້ນແຫຼະ. ວ່າຊັ້ນກໍໃຫ້ນ້າມາຮັບເອົາ ຂຶ້ນໄປນອນນຳນ້ອງພຸ້ນນະ ນຳນ້ອງຢູລິພຸ້ນ. ເປັນນັ້ນເປັນນີ້ ຍັງວ່າຈະໄດ້ພາກັນໄປໄວເດ້. ຫາດ ເຈັບເດ້ ເບິ່ງຄົນນີ້ຍິງແຂ້ວເກີຍໆຢູ່ຫັ້ນນະ ແມ່ນບໍ່? ເຈັບ. ຮະ? ເຈັບຢູ່. ກິນນ້ຳອຸ່ນນະເນາະ. ໂຕໄດ້ກິນນ້ຳອຸ່ນຢູ່ບໍ່? ບໍ່ ບໍ່ໄດ້ກິນ. ກິນນ້ຳອຸ່ນເອົານະ. ເມຍເຂົາເປັນອັນນີ້ແລ້ວ ເປັນຂູດ ໄດ້ເມຍເຂົາ ຕ້ອງໄດ້ຂູດເຫາະ? ຂູດໄດ້. ບໍ່ໄດ້ວ່າລາວຕ້ອງໄດ້ຂູດໄດ້ເຮີ້ຍ ລາວວ່າ. ຂູດໄດ້ ນອນດູດແລ້ວກໍຂູດເອົາ ເຫັນບໍ່? ປະມານນີ້ແຫຼະ ໄດ້ຍິນມານະ. ເມຍເຂົາເຄີຍເປັນ ມັນຂູດເລີຍ. ຮະ? ມັນຄ້າງແລ້ວບໍ່? ບັດປະຊາຊົນນີ້ຍັງຕຽມໄວ້ແລ້ວບໍ່? ສຳມະໂນ ສຳມະໂນຄົວຫຍັງນະ ຕຽມໄວ້. ສຳມະໂນມັນມີຢູ່ໃສ່ໃນກະເປົາໄວ້ແຫຼະ. ໂທບອກສາວໃຫ້ອີ່ນ້າລົງມາຮັບຫັ້ນເດີນາງເດີ. ຖ້ານຳມາເນາະ ຕອນ ອັນນັ້ນແຫຼະ ເວລານຳມາຫັ້ນແຫຼະ ຂຶ້ນໄປນອນນຳນ້ອງເລີຍ ຕຽມເຄື່ອງຕຽມຂອງໄປໂລດ. ບັດນີ້ເຮົາເມືອມື້ອື່ນເຊົ້າ. ນອນຢູ່ສອງຄົນນີ້ເປັນຫ່ວງ. ໂອ້ຍ ນອນບໍ່ຫຼັບເລີຍເຮີ້ຍ. ຝົນກໍຕົກຈາກໆຢູ່ນີ້ແຫຼະ. ຕອນແລກນະວ່າຕອນ 4 ໂມງຫັ້ນວ່າຊິຢືມລົດບໍ່ໄລເມືອ ບັດເບິ່ງຝົນບໍ່ວ່າບໍ່ວາຍຈັ່ງນີ້ເລີຍວ່າ. ລົດລາວກໍຍັງຜ່ອນບໍ່ວິດຢູ່ວ່າ. ພາວີລົງຄອງນີ້ກໍບໍ່ແຮງອີກແລ້ວວ່າເນາະ. ໂອ້ ເຈົ້າເອີຍ. ດິນກໍເປັນທຳໄປໄດ້ເນາະ ຄັບ ມັນຫົນທາງມັນ ໂອ້ຍ ອັນຕະລາຍ. ແມ່ນ. ເປື້ອນນະ ເປື້ອນ. ຕົກແຮງອີ່ຫຼີ. ກັບອີກ ແມ່ນ ບໍ່ໄດ້ຢຸດເດ້ພີ່ນ້ອງເອີຍ ຍັງຕາກຈາກຢູ່ນະ. ເບິດມື້ເບິດເວັນກໍໄດ້ລ່າມຄລິບນີ້ ໄປໃສຈອດໝ່ອງໃດກໍມັນແທບຈະບໍ່ ໄປໃສບໍ່ເປັນເລີຍ. ແມ່ນ. ເກັບເສື້ອຜ້າໄວ້ຮຽບຮ້ອຍແລ້ວລະ ເຮົາກໍໄດ້ເກັບເສື້ອຜ້າໄວ້ແລ້ວ ມື້ເຊົ້າຍັງບໍ່ໄດ້ຍາກເກັບ. ຕື່ນນອນມາອາບນ້ຳໄດ້ກໍພາກັນໄປເລີຍ. ເກັບໄວ້ແລ້ວບໍ່ເຈົ້ານະ? ຍັງ. ເກັບໄວ້ນີ້ໄດ້ ເຫັນວ່າກັນ ມື້ຂ້ອຍຕຳໆໆ ບໍ່ໄດ້ ແລ້ວກໍບໍ່ໄດ້ ໄດ້ຜູ້ອື່ນນະ. ປະມານ ຕອນແລກວ່າຊິເມືອນຳບ່າວບຸນສາລະວັນມື້ອື່ນນະ ວ່າ ເພາະວ່ານີ້ແຫຼະ ຢ້ານບ່າວບຸນລາວເມືອຄ່ຳ ຢ້ານບໍ່ທັນຫັ້ນນະ ຢ້ານເພິ່ນ ຢ້ານອອກຕອນແລງ. ບ່າວໄລວ່າລາວຊິເມືອຕອນເຊົ້າ ລາວລົດຈັກ ລາວຊິເມືອຕອນເຊົ້າ ກໍຊິເມືອນຳກັນກັບບ່າວໄລກ່ອນວ່າ. ໄປຮອດພຸ້ນກໍຈະຊິຈັກໂມງ? ຄ່ຳແລ້ວເນາະ. ເພິ່ນມາເມືອລົດໃຫຍ່ ບາດຍາມມັນຄ່ຳຫັ້ນນະ. ຍັງບໍ່ມີຄົນເບິ່ງລູກເບິ່ງເຕົ້າຫັ້ນແຫຼະ ເວລາເຈົ້າເຂົ້າໄປພານີ້ນະ. ເພາະວ່ານັ້ນແຮງບໍ່ໄດ້ຢູ່ນຳໃຜເດ້ ຜູ້ນ້ອຍໆນັ້ນ ບໍ່ໄດ້ໃຫ້ໃຜຈັບເດ້ນັ້ນນະ ນອກຈາກພໍ່ກັບແມ່. ນຳສາວນີ້ແຫຼະ ໄດ້ຢູ່. ນຳສາວໄດ້ຢູ່ບໍ່? ໄດ້. ແມ່ນເປວນະ. ສາວນັ້ນວ່າເອົາແມ່ຢູ່ດີກັບແມ່ເປວແຫຼະ. ນີ້ກໍໄປຜູ້ຄົນນຳມື້ນີ້. ໄດ້ເຂົ້າເບິ່ງຢູ່ບໍ່ ເຂົາເຈົ້າດ່າເຮົານະ? ເບິ່ງຢູ່. ໂອ້ ຝົນມັນຕົກເດ້ພີ່ນ້ອງເອີຍ ມັນໄປບໍ່ໄດ້ ໄປບໍ່ເປັນແລ້ວ ເຮົາກໍຈັກຊິວ່າແນວໃດ ບໍ່ມີໃຜດອກ ບໍ່ເປັນຫ່ວງຄອບຄົວ ບໍ່ຮັກລູກຮັກເມຍນະ ແຕ່ວ່າຄືແບບວ່າ ຍົກຕົວຢ່າງກໍມື້ຄືນນີ້ບັດໂທມາກໍເພື່ອລຸງອ່ານລຸງຫຍັງນະ ມັນ 10 ໂມງແຫຼະ. ຮະ? ເຮົາຢາກໃຫ້ມາແລ້ວຝົນມັນຕົກ ຝົນມັນຕົກແດ່ ກໍໄປກັບພວກແດ່ເນາະ ເຖິງຫົນທາງກໍລຳບາກແດ່ ການເດີນທາງມັນລຳບາກເນາະ. ໂດຍ. ຊິເອົາໃຈກໍບໍ່ໄດ້ແມ່ນບໍ່ລະ? ແລ້ວມື້ອື່ນວ່າ ຕອນແລກວ່າຊິເມືອນຳບ່າວບຸນສາລະວັນ ເພາະວ່າລຸງບຸນລາວຍັງຕິດງານຢູ່ພີ້ຢູ່ ເພິ່ນຍັງບໍ່ທັນໄດ້ເມືອ ອີກສອງສາມມື້ ແຕ່ນ້າຊຽງລາວວ່າລາວຊິເມືອສິ້ນເດືອນວ່າຊັ້ນວ່າ ໄດ້ຍິນເພິ່ນວ່າເພິ່ນຊິເມືອສິ້ນເດືອນ ວັນດຽວກັນເພິ່ນວ່າ ເພິ່ນວ່າເພິ່ນ ມັນຈໍ້ແລ້ວ ເພິ່ນວ່າມັນຈໍ້ບຸນຊ່ວງເຮືອແຫຼະ ມີແຕ່ວ່າເຮົາຊິວ່າເມືອກ່ອນແຫຼະ ແມ່ນ ກັບເມືອຢູ່ບ້ານເຮົາບັດ ຄັນສົມມຸດວ່າລົງໄປບັດ ຄັນມັນນີ້ບັດມີວຽກເຮັດບັດຊິໄດ້ຂຶ້ນມາໃໝ່ ເປືອງຄ່ານ້ຳມັນລົດເພິ່ນອີກ ເຮົາລົງໄປຜູ້ດຽວຄາແນ່ ເຮົາຈ້າງລົດໄປໂດຍສານເມືອ ມັນຈັ່ງບໍ່ເປືອງປານໃດຫັ້ນນະ ແສນໜຶ່ງກໍຮອດພຸ້ນແລ້ວ ແຕ່ວ່າມື້ອື່ນບັດບ່າວໄລລາວຊິລົງແຕ່ເຊົ້າ ກໍຊິລົງນຳບ່າວໄລມື້ອື່ນຫັ້ນນະ. ຄັນແນວໃດກໍໂທມາບອກກັນເດີ ຄັນວ່ານັ້ນຫັ້ນເດີ. ໃສຜູ້ລູກເດ້ ເຮັດຫຍັງນະ? ເຂົາ ໂອ້ ຕອນມັນຊິເປັນມື້ວານນີ້ ມັນເປັນແນວໃດນາງ ຕອນມັນຊິເປັນນະ? ເປັນກໍບໍ່ມີຫຍັງດອກ ບໍ່ໄດ້ເຈັບອີ່ຫຍັງ ແຕ່ມັນເລືອດມັນອອກມາຊື່ນີ້ແຫຼະ. ແຕ່ມື້ວານນີ້ບໍ່ໄດ້ເຈັບເນາະ ແຕ່ມື້ນີ້ເລີ່ມເຈັບແລ້ວ. ມັນເລີ່ມເຈັບແຕ່ມື້ຄືນ ຕອນຄືນນີ້. ແມ່ນ. ແຕ່ກ່ອນຈະໄປຫາໝໍນະ ມັນບໍ່ໄດ້ເຈັບ ແຕ່ເລືອດອອກຢູ່ ມັນບໍ່ໄດ້ເຈັບ. ກໍຄ່ຳມາແລ້ວກະ ຄ່ຳເລິກມາ ມັນກໍມີຄວາມຮູ້ສຶກວ່າເຈັບປວດແອວ. ແຕ່ກໍບໍ່ໄດ້ແຮງດອກ. ໂດຍ. ແຕ່ນີ້ບາງເທື່ອມັນກະ ໃນຕອນນີ້ນະ ບາງເທື່ອມັນມາເຈັບຖີ່ໆ ບາງເທື່ອກະຫາຍໄປເຫິງໆ ກໍມາໃໝ່ອີກ. ຖີ່ໆນີ້ເຈັບປະມານໃດ? ເຈັບປະມານໃດ ແບບວ່ານີ້ນະ? ເຖິງກັບວ່າເຈັບແຮງນະ. ພໍດີຮູ້ສຶກບໍ່? ຊີ້ ຊີ້ແບບປວດໆ ມັນແບບວ່າເຈັບແບບ ມັນຊີ້ເຈັບແບບປວດ. ແຕ່ເມື່ອຍຢູ່ບໍ່? ຕົວເມື່ອຍຢູ່ບໍ່? ບໍ່ເມື່ອຍ. ມັນອາດຊິລອຍແຂ້ງລອຍຂາລົງໄປນີ້ນະ. ມັນກໍນີ້ແຫຼະເຮີ້ຍ ມັນມີແນວຂອງເສຍຢູ່ໃນຮ່າງກາຍເຮົາ ມັນກໍຊິນີ້ລະມັ້ງ. ມີແຕ່ວ່າຕາມນັ້ນເດີນາງເດີ ຊັ້ນເດີ. ໂອເຄ. ກິນແລ້ວເຂົ້ານະ? ເອີ ໄດ້ກິນຢູ່. ເຈົ້ານະເຈັບແຮງ ເຈົ້າກໍວ່າບໍ່ເຈັບປານໃດເດ້ເຈົ້ານະ. ຍັງເປີດນ້ຳເອົາເອງໄດ້ຫຼືບໍ່ນະ? ເປີດນ້ຳໃນຕູ້ເຢັນໄດ້ຫຼືບໍ່ນະ? ໄດ້ແລ້ວ. ນີ້ໆ ເອົານະ ເຮັດເປັນແລ້ວ. ແຕ່ນ້ອງວາດບັດ ນ້ອງວາດບັດລາວນ້ອຍກວ່ານີ້ຢູ່ ແຕ່ວ່າລາວເວົ້າກ້ຽງກວ່າ. ວາດ 3 ປີບໍ 2 ປີ ວາດ ວາດສະໜາ 2 ປີກວ່າ. ຫ່າງກັນປະມານ 8 ເດືອນນີ້ມັ້ງ 7-8 ເດືອນນີ້ແຫຼະ. ນີ້ 3 ປີ 2 ເດືອນແລ້ວ 2 ເດືອນ ມັນ 2 ປີ 3 ປີກັບ 1 ເດືອນ. ຍັງລູກຫຼານ ບໍ່ຢາກຢູ່ນຳ ບໍ່ຢາກຢູ່ນຳ ບໍ່ຈັກໄດ້ຍິນວ່າພໍ່ແມ່ຢາກໄດ້ລູກສາວດຽວ. ກໍເວົ້າຢູ່ ເກີດມາກໍຮັກຄືເກົ່າຫັ້ນແຫຼ້ວ. ຕັ້ງມັນຊິເປັນເນາະເຮີ້ຍເນາະ. ຮະ? ຕັ້ງໃຈເປັນແບບນີ້ແລ້ວເພິ່ນກໍໄປ ບໍ່ໄປຊື່ແລ້ວວ່າ ຊິໄປຊັ້ນໄດ້ເຮັດໄດ້ຊະ. ໂດຍ. ຈະໄປພັກໄປຊື່. ຍັງບໍ່ທັນໄດ້ເຫັນໜ້າຊ້ຳຕິເນາະ. ໂອ້ ໜາວເດ້ ນີ້ກໍຕົກ ບໍ່ຢຸດບໍ່ຢ່ອນເລີຍ. ເອົາ ກິນເຈາະເບຍຕິລະ. ດື້ຢູ່ບໍ່ເຮີ້ຍ? ບໍ່ໄດ້ດື້ປານນັ້ນດອກ. ໂດຍ ໂອເຄ ໂອເຄ ຊັ້ນນາງເອີຍ. ໂອເຄ. ໂດຍ ເອົາ ສະບາຍດີເດີຊັ້ນເດີ. ສະບາຍດີ ບາຍບາຍ ບາຍບາຍ. ກຳລັງກິນເຂົ້າຢູ່ພີ່ນ້ອງເອີຍ. ມີແຕ່ວ່າເກັບເສື້ອຜ້າໜ້າແພໄວ້ ມີແຕ່ມື້ອື່ນພຸ້ນແຫຼະພີ່ນ້ອງເນາະ ລຸງກໍຊິເມືອຕຽມໂຕ ເອົາຫຼາຍເນາະ. ເອີຍ ເຈັບເປັນເອັນອຸ່ນນີ້ ຄິດຈະເປັນກໍເປັນນະ. ໄປຄາວດຽວນີ້ ປຽກເປຍເບິດເນາະ ອາບນ້ຳນີ້ໄດ໋ ເປັນຫວັດເປັນໄອໄດ໋ ຍາກໄດ໋. ສັກຫົວ. ກໍອາບນ້ຳອາບໃນນຳ ຖືສະບູຫອມໆ ນອນກົນສູ່ກັນຟັງບາດນີ້ ຄັກໂພດແຫຼະ. ມື້ອື່ນພີ່ນ້ອງເອີຍຊິເມືອ ເອົາ ແນວໃດກໍຕາມແຕ່ເນາະພີ່ນ້ອງ ທີ່ພີ່ນ້ອງຍັງເປັນຫ່ວງເປັນໃຍຄອບຄົວລຸງ ກະຂອບບຸນຂອບຄຸນຫຼາຍໆເນາະພີ່ນ້ອງ. ເພິ່ນກະຍ້ອນວ່າບໍ່ເຫັນລຸງເມືອແຫຼະ ເພິ່ນກະເວົ້າ ເພິ່ນກະຕິກະເຕືອນກະຖືກຂອງເພິ່ນນັ້ນແຫຼະ ແຕ່ວ່າເຮົາກະຢາກໃຫ້ເຂົ້າໃຈວ່າຖະໜົນຫົນທາງມັນລຳບາກລຳບົນ ມັນກໍອີກຢ່າງມັນກໍບໍ່ໄດ້ໄປງ່າຍມາງ່າຍປານໃດພີ່ນ້ອງເນາະ ມັນກໍໄກກັນ 300-400 ຫຼັກນະ. ມັນກໍບໍ່ໄດ້ໄກ ມັນກໍບໍ່ໄດ້ໃກ້ປານໃດ ເພາະຫຍັງກໍຖົນຫົນທາງ ຝົນຕົກຝົນລິນ ກັບອີກຢ່າງກໍລຸງກໍຮູ້ໝ່ອງ 10 ໂມງກາງຄືນນັ້ນແຫຼະ ຕອນແລກວ່າຊິເມືອແຕ່ເຊົ້າເລີຍລະ ແຕ່ຝົນຕົກຟ້າຮ້ອງເມືອບໍ່ໄດ້ພີ່ນ້ອງເອີຍ. ເວົ້າງ່າຍໆກໍຄັນວ່າຊິໄປນັ່ງລົດໂດຍສານຈັ່ງໃດກໍໄປບໍ່ໄດ້ ມັນໄກ ເພື່ອທີ່ເຮົາຕື່ນກໍ 10 ໂມງເຊົ້າແຫຼະ ບາງເທື່ອນະ ລົດອອກບັດເບິດຖ້ຽວສຸດທ້າຍນີ້ ບໍ່ແມ່ນ 11 ກໍ 12 ໂມງນີ້ແຫຼະ ລົດອອກສອງຖ້ຽວ ຈຸ 6 ໂມງເຊົ້າຖ້ຽວໜຶ່ງ ແລ້ວກໍສວຍໆຖ້ຽວໜຶ່ງ ພີ່ນ້ອງເອີຍເນາະ. ເອົາ ຈັ່ງໃດຂອບບຸນຂອບຄຸນຫຼາຍໆ ພີ່ນ້ອງ ຢູ່ດີມີແຮງເດີພີ່ນ້ອງເດີ ຢ່າເຈັບຢ່າຈົນ ລ່ຳໆລວຍໆ ຂອບບຸນຂອບຄຸນຫຼາຍໆ ໂດຍ. ນັ້ນ ຕິ່ງໆຢູ່.